ວັດຖຸ AB ຕັ້ງສາກກັບແກນຕົ້ນເນາະ ແກນຕົ້ນເນາະ ຮູບຈິງເນາະ ນ້ອຍກວ່າຈຸດສຸມເນາະ. ເຮົາມາ ອັນນີ້ເນາະ ແມ່ນຮູບເນາະ ອັນວັດຖຸເນາະ ວັດຖຸເນາະ ເຮົາສາຍລັດສະໝີແສງເນາະ ສາຍມາຕັດຂະໜານກັບແກນຕົ້ນເນາະ ແລ້ວມັນຊິສະທ້ອນກັບຄືນເນາະ ຜ່ານຈຸດສຸມເນາະ. ກໍລະນີທີໜຶ່ງ ແລ້ວກໍລະນີທີສອງ ກໍລະນີທີສອງເນາະ B ແມ່ນເຮົາສ້າງລັດສະໝີແສງເນາະ ຜ່ານເມັດ C ເນາະ ແລ້ວມັນຊິສະທ້ອນກັບຄືນເນາະ ແລ້ວເສັ້ນແກ່ຍາວຂອງມັນຊິມາຕັດກັນຢູ່ບ່ອນເມັດ B ເນາະ ເມັດ B ແລະ ເມັດ A ເນາະ. ແລະນີ້ກໍລະນີທີໜຶ່ງ ແລ້ວມາຮູບກໍລະນີທີສອງເນາະ ກໍລະນີທີສອງແມ່ນ A ເຮົາເນາະ ສ້າງລັດສະໝີຈາກ A ຂະໜານກັບແກນຕົ້ນເນາະ ແລ້ວມັນຊິສະທ້ອນກັບເນາະ ແລ້ວສ່ວນແກ່ຍາວຂອງມັນເນາະ ສ່ວນແກ່ຍາວຂອງມັນຈະຜ່ານຕັດໄປ ເອົາໃໝ່ ອັນ A ເນາະ ເຮົາມາສ້າງລັດສະໝີແສງເນາະ ເຮົາມາສ້າງລັດສະໝີແສງອອກມາ ມັນຂະໜານກັບແກນຕົ້ນເນາະ ແລ້ວມັນຊິສະທ້ອນກັບມາຄືນເນາະ ແລ້ວສ່ວນແກ່ຍາວຂອງມັນເນາະ ຊິມາຜ່ານຈຸດສຸມເນາະ. ແລ້ວກໍລະນີທີສອງ B ເນາະ ເຮົາສ້າງລັດສະໝີຈາກ B ເນາະ ຂະໜານກັບແກນຕົ້ນ ແລ້ວມັນຊິສະທ້ອນກັບຄືນເນາະ ແລ້ວສ່ວນແກ່ຍາວຂອງມັນເນາະ ຊິມາຕັດຢູ່ຈຸດ C ເນາະ ແລ້ວອັນສອງເສັ້ນເນາະ ມັນຊິມາຕັດກັນຢູ່ບ່ອນຈຸດ AB ເນາະ. ຊຶ່ງຂໍ້ນີ້ມັນຊິໝົດພຽງເທົ່ານີ້ເນາະ.